ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທຸກທ່ານເຂົ້າສູ່ການນຳສະເໜີຂ່າວທ້ອງຖິ່ນປະຈຳວັນ ຈາກຫ້ອງຂ່າວສະຖານີໂທລະພາບແຂວງຈຳປາສັກ ແລະ ພາກນີ້ກໍມີຂ່າວທີ່ໜ້າສົນໃຈຫຼາຍຂ່າວທີ່ຈະມານຳສະເໜີໃຫ້ແກ່ບັນດາທ່ານໄດ້ຮັບຊົມກັນ ແລະ ມາເລີ່ມຕົ້ນກັນທີ່ຂ່າວ ສຳເລັດກອງປະຊຸມຄົບຄະນະບໍລິຫານງານພັກເມືອງຈຳປາສັກຄັ້ງທີ 6 ສະໄໝທີ 9. ໃນຕອນເຊົ້າຂອງວັນທີ 30 ເມສາ 2026 ນີ້, ເມືອງຈຳປາສັກໄດ້ເປີດກອງປະຊຸມຄົບຄະນະບໍລິຫານງານພັກເມືອງຄັ້ງທີ 6 ສະໄໝທີ 9 ຂຶ້ນ, ໂດຍພາຍໃຕ້ການເປັນປະທານຂອງສະຫາຍ ສົມສີ ມະນີນິນ, ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ຜູ້ຊີ້ນຳຮອບດ້ານເມືອງຈຳປາສັກ, ສະຫາຍ ວິໄລສັກ ສູນທອນ, ກຳມະການພັກແຂວງ, ເລຂາພັກເມືອງຈຳປາສັກ, ສະຫາຍ ສຸກິດຕາ ອິນທະຈັກ, ຮອງເລຂາພັກເມືອງ, ປະທານປົກຄອງເມືອງຈຳປາສັກ, ມີບັນດາສະຫາຍໃນຄະນະປະຈຳພັກເມືອງ, ກຳມະການພັກເມືອງ, ເລຂາຄະນະພັກຮາກຖານຫາດຕາແສງ ແລະ ເລຂາພັກບ້ານ, ບ້ານໃຫຍ່ເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ວິໄລສັກ ສູນທອນ, ກຳມະການພັກແຂວງ, ເລຂາພັກເມືອງຈຳປາສັກ ໄດ້ມີຄຳເຫັນໂອ້ລົມ ແລະ ພ້ອມທັງກ່າວເປີດກອງປະຊຸມຢ່າງເປັນທາງການ. ສະຫາຍ ສຸຈິດຕາ ອິນທະຈັກ, ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ຜ່ານຮ່າງບົດສະຫຼຸບຕີລາຄາການນຳພາຊີ້ນຳຂອງຄະນະບໍລິຫານງານພັກເມືອງຈຳປາສັກ ປະຈຳ 3 ເດືອນຕົ້ນປີ 2026 ແລະ ທິດທາງແຜນການໃນຕໍ່ໜ້າ. ສະຫາຍ ສຸລິຍັນ ທອງສະຫວັນ, ກຳມະການປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜ່ານຮ່າງບົດສະຫຼຸບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມປະຈຳ 3 ເດືອນຕົ້ນປີ 2026 ແລະ ທິດທາງແຜນການໃນຕໍ່ໜ້າ. ຜູ້ແທນກອງປະຊຸມກໍໄດ້ປະກອບຄຳເຫັນໃສ່ຮ່າງບົດສະຫຼຸບຕີລາຄາການນຳພາວຽກງານຮອບດ້ານ ແລະ ຮ່າງບົດສະຫຼຸບແຜນພັດທະນາເສດຖະກິດສັງຄົມ 3 ເດືອນຕົ້ນປີ 2026 ແລະ ທິດທາງແຜນການໃນຕໍ່ໜ້າ, ຮັບຟັງການລາຍງານການແກ້ໄຂບັນຫາຢາເສບຕິດ ແລະ ປາກົດການຫຍໍ້ທໍ້ຕ່າງໆໃນສັງຄົມ, ຮັບຟັງການລາຍງານການຜະລິດເຂົ້າລະດູແລ້ງ ແລະ ການກະກຽມຜະລິດລະດູຝົນ, ການສະກັດກັ້ນໄຟໄໝ້ລາມປ່າ, ການກະກຽມເບ້ຍໄມ້ ເພື່ອກະກຽມໃນວັນປູກຕົ້ນໄມ້ແຫ່ງຊາດ, ລາຍງານການຈັດເກັບລາຍຮັບລາຍຈ່າຍເຂົ້າງົບປະມານ ແລະ ການຄຸ້ມຄອງລາຍຮັບລາຍຈ່າຍ, ຄຸ້ມຄອງໂຄງການພັດທະນາຈຸດສຸມຕາມຫົກເປົ້າໝາຍ 23 ແຜນງານວຽກຈຸດສຸມ 65 ໂຄງການໃນໄລຍະ 3 ເດືອນຕົ້ນປີ ແລະ ທິດທາງແຜນການ 3 ເດືອນຕົ້ນປີ 2026, ຮັບຟັງການລາຍງານຄຸ້ມຄອງລາຄາສິນຄ້າ, ລາຄານ້ຳມັນເຊື້ອໄຟ ແລະ ການຈັດສັນຕະຫຼາດຈາກຫ້ອງການອຸດສາຫະກຳ ແລະ ການຄ້າເມືອງ, ລາຍງານຜົນສຳເລັດຂອງການສ້າງຕັ້ງຕາແສງຫາດຕາແສງຂອງເມືອງ, ການສັກຢາວັກຊິນ ແລະ ການຕ້ານການລະບາດຂອງພະຍາດຕາມລະດູການ, ເພື່ອເຮັດໃຫ້ກອງປະຊຸມຄົບຄະນະບໍລິຫານງານພັກເມືອງຄັ້ງທີ 6 ສະໄໝທີ 9 ມີຄວາມໝາຍຄວາມສຳຄັນ, ກໍຍັງໄດ້ຮັບຟັງການມີຄຳເຫັນໂອ້ລົມ ແລະ ຊີ້ທິດແນວທາງຈາກສະຫາຍ ສົມສີ ມະນີນິນ, ຄະນະປະຈຳພັກເມືອງ, ຫົວໜ້າຄະນະຈັດຕັ້ງແຂວງ, ເຊິ່ງສະຫາຍໄດ້ເນັ້ນໜັກຫຼາຍຢ່າງ, ບໍ່ວ່າຈະເປັນວຽກງານເສດຖະກິດສັງຄົມ, ວຽກງານການສຶກສາ, ສາທາ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ວຽກງານຕາແສງ, ວຽກງານອື່ນໆທີ່ສຳຄັນອີກດ້ວຍ.